ທ້າວອະນິດຖາ ກອງໄຊຍະສັກ ແອນ້ອຍ ກອງໄຊຍະສັກ ອະທິຖານ ກອງໄຊຍະສັກ ໄດ້ບວດໃຫ້ອ້າຍ ອານິສົງ ກອງໄຊຍະສັກ ໄດ້ເສຍຊີວິດໄປເມື່ອປີ 2018. ຜູ້ໃສ່ແວ່ນຕານີ້ແມ່ນອະນິດຖາ ກອງໄຊຍະສັກ ແລະ ແອນ້ອຍ ກອງໄຊຍະສັກ ບວດເປັນຈຸນອ້າຍ ສົ່ງສະການອ້າຍ ຢູ່ທີ່ລັດວໍຊິງຕັນສະເຕດ ປະເທດອາເມລິກາ. ຫຼັງຈາກບວດໃຫ້ອ້າຍແລ້ວ ແລ້ວພາກັນໄປທ່ຽວຢູ່ທີ່ເມືອງເອເວີເຣັດ ລັດວໍຊິງຕັນສະເຕດ ປະເທດອາເມລິກາ. ນີ້ແມ່ນຄືອະນິດຖາ ກອງໄຊຍະສັກ ແອດໂຮວິນາຊາ ນຳເບີ 2. ນີ້ແມ່ນພາບຂອງຍາດຕິພີ່ນ້ອງ ພີ່ນ້ອງທັງພໍ່ທັງແມ່ ພໍ່ເຖົ້າແມ່ເຖົ້າ ປູ່ຍ່າຕາຍາຍຂອງທ້າວອະນິດຖາ ກອງໄຊຍະສັກ ໄດ້ພາກັນເຂົ້າສູ່ສັງຄົມ ເວີລດ໌ໂຊຊາຍຕີ້ ຂອງສັງຄົມໂລກເມື່ອ 1972 ຈົນມາຮອດຊຸມື້ນີ້ ແລະ ຕະຫຼອດຊີວິດ ເຮັດການກ່ຽວກັບເສດຖະກິດ ພັດທະນາສັງຄົມ ພັດທະນາສັງຄົມ ຢູ່ທີ່ປະເທດອາເມລິກາ ຢູ່ທີ່ເມືອງລາວ ຢູ່ເມືອງໄທ ຢູ່ທຸກເມືອງໂລກ ຢູ່ທີ່ເອເຊຍເຊັ່ນດຽວກັນ. ພາບນີ້ແມ່ນພໍ່ແມ່ຂອງທ້າວອະນິດຖາ ກອງໄຊຍະສັກ ແອດເວນນາຊາ ນຳເບີ 2 ໄດ້ຖ່າຍໄວ້ເມື່ອ 1972 ຈົນມາຮອດຊຸມື້. ພໍ່ແມ່ໄດ້ເສຍຊີວິດໄປແລ້ວ ຢູ່ທີ່ເມືອງອາເມລິກາ. ແລະ ຍາດຕິພີ່ນ້ອງຂອງຂ້າພະເຈົ້າຊິເປັນຕົວແທນຕະຫຼອດຊີວິດ ເຮັດການກ່ຽວກັບເສດຖະກິດ ພັດທະນາສັງຄົມ ຂອງສະມາຄົມເວີລດ໌ໂຊຊາຍຕີ້ ແລະ ສັງຄົມຊາວໂລກທຸກເມືອງໂລກນີ້ ຢູ່ທີ່ທະວີບເອເຊຍ ທະວີບອາເມລິກາ ທະວີບຢູໂຣບ. ພາບເຫຼົ່ານີ້ຄືແມ່ນຍາດຕິພີ່ນ້ອງຂອງຂ້າພະເຈົ້າເອງ ແລະ ພໍ່ບຸນເກື້ອ ແລະ ລູກນ້າສາວ. ເຄ ຂໍຂອບໃຈຫຼາຍໆ ມີໂອກາດໜ້າຈະເອົາພາບງາມໆ ແລ້ວມາເລົ່າເລື່ອງໃຫ້ຟັງໃໝ່. ໂອເຄ thank you so much ບາຍບາຍ. ຢູ່ດີມີແຮງທຸກທ່ານເດີ ຈົ່ງໂຊກດີມີແຮງ. ຂໍຂອບໃຈຫຼາຍ ບາຍບາຍ.